ປ່ຽນທິດບໍ່? ລະດັບການເທນີ້ ໄປທາງເຈົ້າບ່າວບາດນີ້ນະ ຊຸມເຮົານະ. ຢູ່ໃນແຜງດຽວກັນຍັງບໍ່ໄດ້ ບ້ານເຮົາເທ. ເອີ ກໍຖ້າ ບ້ານເຮົາເປັນຄົນເທເອງ ມັນກະດຸກກະດ້າງ ຍັງບໍ່ໄດ້ງ່ຽງ ບໍ່ໄດ້ພິຊັງລົງຕາມງາມເລີຍ. ຊ້ຳທາງທ່ຽວລະ 3 ປີນີ້. ເອີ ບໍ່ ເຂົາເປັນຫຍັງບໍ່ເທເປັນແຜງອັນ ເປັນລັອກມາບໍ່? ເປັນລັອກ ມັນໃຫຍ່. ຊິພາກັນໄປຮ້ອງເພງຢູ່ບ້ານດອນ. ຊິເອົາຂຶ້ນອີກແລ້ວນັ້ນນະ. ຮະ? ຄົນຊິຂຶ້ນຫຼືຄົນຊິໄປ? ຄົນຊິລົງ ຄົນຊິມາໃດ໋. ເອີ ຊິໄປ ມັນກໍຈະເປັນອິນເດຍແລ້ວແຫຼະ ຄັນໄປຫັ້ນ. ເອີ. ໂອ້ຍ ນ້ຳລົງແຮງມັນເຂີນບໍ່ ມັນຍັງລົງບໍ່ໄດ້ ວ່າມັນເຂີນແຮງ. ເອົາ ທາງໜ້າເຂົາເຈົ້າບໍ່ໄດ້ເຮັດສະຫຼົບໃຫ້ເຮົາ. ສະຫຼົບຢູ່ໜ້ອຍໜຶ່ງ ຕຸດຈຸດເລີຍ. ຈັ່ງວ່າຢູ່ໃນເຄິ່ງກາງລະຫວ່າງຄອງກັບໂນນຢູ່ດຽວນີ້ນະ ຈັກຊິໄປທາງໃດບາດນີ້ນະ. ເຈົ້າສາວບັດເຂົາເຈົ້າຊິເອົາແລ້ວ ເພາະວ່າງານນີ້ນັ້ນຈະເອົາເຈົ້າສາວເມືອບ້ານ ແຕ່ງລູກໃພ້ເມືອບ້ານ ພີ່ນ້ອງເອີຍ ງານນີ້ນະ. ໄປເພິ່ນສົ່ງໄພ້ກ່ອນ ງານນີ້ນະ. ມາແຕ່ສົ່ງໄພ້ກໍເຮັດເອົາເຂີຍມາ ເຂົາກໍຊິມາມ່ວນພີ້ອີກ ຈັກເຂົາແຫຼະ. ງານນີ້ແຕ່ງ ເພິ່ນວ່ານາງແທນບໍ່ຄືເມືອ ບໍ່ເມືອເລີຍ ມາກໍບໍ່ໄດ້. ເອີ ເຂົາບໍ່ໄດ້ມາໄດ໋ ຢ້ານບໍ່ໄດ້ມາໄດ໋. ມາບໍ່ໄດ້ມາ. ຊຸມເຮົານ່ະຊິລອງມ່ວນກັນຊື່ໆ ຕາມເບິ່ງ ຫຼືວ່າເຮົາຊິໄປພີ້ບໍ່ ໄປສົ່ງຊອງ ປະຊະປະ ລົງໄປກ່ອນ ປະ ໄປສົ່ງຊອງ ແລ້ວກະມ່ວນຢູ່ທາງນີ້ເອົາ ຊັ້ນກະປະ ກະປະໃຫ້ຜູ້ເຖົ້າເຂົາເຈົ້າໄປຊະທາງນັ້ນ ປະ ເຮົາລົງໄປສົ່ງຊອງຊະກ່ອນ ຕາມຮີດຕາມຄອງ. ໄປສົ່ງແລ້ວເຂົາກໍມາ. ແມ່ນ ຢ້ານເຂົາບໍ່ໄດ້ມາເລີຍ. ຮະ ຄ່ຳພຸ້ນໃດກໍບໍ່ໄດ້ມາແລ້ວພີ້ນະ ມັນບໍ່ໄດ້ມາແລ້ວ ຄັນງານບໍ່ເລີກພຸ້ນເນາະແມ່. ຜູ້ຖືເຄື່ອງສົມມາບໍ່ນີ້? ແມ່ນ ສະບາຍດີ. ກໍຈະວ່າຢູ່ແລ້ວ ກັນມັນ ມາ ສູກໍຈັ່ງໄປແຫຼະ ສູກໍໄປສົ່ງເຂົາກ່ອນ ຄືນີ້ມີຜູ້ໃດໄປເດ້. ຫັ້ນ ຫັ້ນ ເຮົາກໍວ່າຈັ່ງຊັ້ນແຫຼະ ຄືບໍ່ເຫັນມີໃຜໃສຄົນທາງເຮົານະ ເຮົາວ່າ. ຄົນເຮົາມັນກໍຊິຫຼາຍແລ້ວ ມັນຈັ່ງມາ ມັນຈັ່ງສຳບາຍ ໄປ ມາເອົາລົດ ມາເອົາລົດນະ. ມາເອົາລົດ ລົດລຸງເດເດ້ຊະ ລຸງເດ ເດ້ ກໍຫາກໍຂຶ້ນພຸ້ນ ມັນຊິໄດ້ມາບໍ່ ມັນຫາກໍມາຮອດ. ໃນໃສສະແມ່ນະ ດຽວນີ້ນະ ເປັນຫຍັງ? ເອົາໃສສະພໍ່ ເປັນທຸກໃຫ້ມາໃຫ້ລູກມັນ ໃສສະພໍ່ນະ. ນາງໜ້ອຍໄດ້ໄປກັບນາງ ລົດຈັກຄັນ ດຽວນີ້ຊິໄປເບິດສະບໍ່ ລົດຈັກຄັນ? ເມືອບັດແບກມາມັນຈະສຳບາຍ ໃຫ້ບາງມາ ໃຫ້ບາງມາເອົາລົດ ຊິໄດ້ປ່ຽນໃໝ່ອີກແລ້ວຊະເນາະ. ແມ່ນລະໄປ ໄປນຳເພິ່ນກັນ ຊິບໍ່ເບິດລົດຫຼາຍໆ ລູກ. ລຸງເດຫາກໍຂຶ້ນໄປ ລົດຄົນຫຼາຍມື້ນີ້ ເອີຍ ເດ້ ລົດລຸງເດແນ່ ໄປ ບໍ່ເບິດຊະບໍ່ສາມ ບີ ໄປທາງນີ້ຊະ ອັນນັ້ນບໍ່ຍາກເນາະ ເຮົາສົ່ງກຳລັງກໍໄດ້ຊອງນະ ໄປ ຢ່າມາເວົ້າຈັ່ງຊັ້ນໄດ໋. ເອົາ ກັບຄືນ ຕີກັບອີກເດ້ ເອົາໄປ ກະຊ່າງເຮົາມີນັກຮ້ອງຢູ່ດອນນະ ນັກຮ້ອງຈ້າງມາລຽບຮ້ອຍ ເອີ ຈ້າງນາງນຸດມາ. ເອີ ເຮົາຍັງວ່າເຮົາ ຄີບອດ ຄີບອດບໍ່ໄດ້ໄປ ຊິໄປບີບຄີບອດເພິ່ນວ່າ ເອີ ເພິ່ນມາແຕ່ພຸ້ນຈັ່ງໄປ ເຮົາກໍໄປແລ້ວກໍເຮົາກໍມາ ເພິ່ນຜູກແຂນແລ້ວກໍມາ ເທົ່າດຽວກໍມາ ເຮົາເອົາລົດເຮົາໄປເອງ ໃຫ້ບາງເມືອເອົາລົດ ຄັນບໍ່ພໍກໍຂີ່ລົດນຳເຮົາກໍໄດ້. ຫັ້ນເດ້ ສີດຳນະກໍແມ່ນນະ ໄປຂຶ້ນພຸ້ນ ລົດລຸງເດແນ່ ລົດເຖົ້າຄວນ ລົດເຖົ້າຄວນແນ່ ແລ້ວກໍລົດອັນ ຫັ້ນເດ້ ລົດເອເດນະ ໃສລົດເອເດນະ ຫັ້ນເດ້ ຫັ້ນເດ້ນະ ລຸງລາວຊິຂັບ ບໍ່ ມີຄົນຂັບຢູ່ ເອົາລົດເຮົາໄປກໍໄດ້ບິ ມັນຈັ່ງສຳບາຍ ບັດເຮົາຢາກ ເກີບຢອງເຫີ ຖົງເກີບຢອງ ຈອກບໍ່ໄດ້ ເຮົາຢ້ານຮອດແດດ ພີ່ນ້ອງປ້ອງປາຍ ພີ່ນ້ອງປ້ອງປາຍ ເຮົາຈະປ່ຽນທິດທາງ ຊິໄປສົ່ງເຈົ້າສາວຊະກ່ອນ ພີ່ນ້ອງເອີຍ. ໄປສົ່ງເຈົ້າສາວຊະກ່ອນ ໄປງານທາງນັ້ນຊະກ່ອນ. ວັນນີ້ເຮົາເປັນເຈົ້າພາບເນາະ ຫາກເຈົ້າພາບຊ່ວຍແດ່ ພໍດີກັບເຂົາມາ ກໍຊິຊ້ານະ ເຂົາຊ້າເອົາ ເຂົາເຈົ້າຊ້າເອົາ ບໍ່ມີພາຂວັນທາງນີ້. ຂໍລຽບຮ້ອຍ ແບບຂໍແລ້ວກໍເອົາໄປພຸ້ນເລີຍໝ່ອງດຽວ ເພາະວ່າເຂົາເຈົ້າຊິເອົາ ອີ່ພໍ່ຢ້ານບໍ່ໄດ້ໄປດອກ. ລາວບໍ່ໄດ້ໄປບໍ? ຢ້ານລາວບໍ່ໄດ້ໄປຕິ. ລາວດອງແດ່ ລາວຈັ່ງບໍ່ມາ ຫຼືມານຳຫຼັງບໍ? ກໍຈັ່ງວ່ານັ້ນແຫຼະ. ເຮົາກໍຊິໄປພຸ້ນແລ້ວບາດນີ້ພີ່ນ້ອງເອີຍ ໄປເບິ່ງບັນຍາກາດຢູ່ທາງນັ້ນຊະກ່ອນ ໄປຜູກແຂນຢູ່ພຸ້ນອີກ. ປ່ຽນໃໝ່ ໄປ ໄປເບິ່ງບັນຍາກາດທາງນັ້ນ. ເພິ່ນກໍເອົາສິ້ນຮັບເອົາໄດ໋ ເອົາສິ້ນສົບເອົາ. ຄັກແນ່ເວີຍ ຫຍິບແທກ ຫຍິບແທກໃສ່ຄັກແນ່ ບໍ່ນຸ່ງໄດ້. ນຸ່ງໄດ້ເສີຍ. ເພິ່ນກໍມານຸ່ງໃຫ້ຫັ້ນເດ. ນຸ່ງຫຍິບຊະກ່ອນ ຈັ່ງຖືກ. ກໍຊິນັ້ນລະວະ ກໍຖາມແຫຼະເນາະ ໃສ່ຫຍັງຈັ່ງນຸ່ງໄດ້ເປະໂລດ. ນີ້ເດ ພາຍຕິບເຂົ້າ ແລ້ວກະນີ້ເຈົ້າບ່າວ ໄປເຂົ້າໄດ້ແມ່ນບໍ່ບາດນີ້? ເຂົ້າໄດ້ ໄປ ໄປບາດນີ້ ມາຮຽງຄູ່ ໄປກ່ອນນະ ເຂົາບໍ່ໄດ້ຈັບເຂົ້າເຮືອນນະ ໄປຕາມ ໃສລະເອື້ອຍນະ ໄປທາງໃດລະ? ມານຳນ້ອງທະແມ່. ມາໃສແຫຼະ ໂອ້ ລະກະມາຢູ່. ເຂົ້າມາແດ່ແມ່ ໃສພໍ່ນະ? ທີ່ເດ້ພໍ່ນະ ໄປເຂົ້າໄປແດ່ແມ່ ນຳລູກນະແມ່. ແມ່ກໍແຮ່ງບໍ່ໄດ້ມາ ໄປແທນນະແມ່. ອັນນີ້ກໍດີ ແມ່ບໍ່ມາ ໄປໃກ້ໆ ໜ້າຄືກັນຢູ່ດອກ ໜ້າຄືແມ່ ຍົກຍ່າງເຂົ້າໄວໆ. ນີ້ ນີ້ຄື ແມ່ນະບໍ່ໄດ້ມາ ໃຫ້ເອື້ອຍມາແທນ. ງານແຕ່ງຫຼານສາວພີ່ນ້ອງເອີຍ ທາງບ້ານໂພນທັນ. ເອົາເຂົ້າໄປຕັ້ງຢູ່ໃນຫັ້ນແຫຼະ ແຖວຂ້າງໆນັ້ນແຫຼະ. ເອົາເຂົ້າໄປນະແມ່ ອັນນີ້ກໍດີ ເອົາເຂົ້າໃນນະແມ່ ເອົາໄປນຳກັນພຸ້ນ. ໂອ້ ນາງຫຼ້ານະ ຫາກະເຂົ້າມາຮອດດົມຢາດົມເລີຍ. ຜ້າຫົ່ມ ຄືບໍ່ເຫັນຜ້າຫົ່ມ ຄືເຫັນແຕ່ອັນເສື້ອ. ໃຊ້ຜ້າຫົ່ມ ໄປນີ້ແມ່ ເອົາມາ. ເດີ ມືໃສ່ພາຂວັນນີ້ລະ ແບ່ງມືໃສ່ພາຂວັນເດີ ພາກັນແບ່ງມືໃສ່ພາຂວັນນີ້. ພາຂວັນໃຜພາຂວັນມັນເດີ. ສັດທຸລະຈາ ສີ ສີທິພະພອນ ໄກສອນນ້ອງໝອນເອົາ ບອກກັນເອົາ ເຈົ້າຈຸຈີ ຈຸຈີ ຮັກສາ ລູກໆຫຼາຍໆ ໃຫ້ພວກເຈົ້າເອົາໄປຂາຍເອົາເງິນໃສ່ກະປຸກ ມີຈັກຈຸເຕັມທ້ອງ ຖືໃສ່ລອງເຮືອນ ຢ່າຖືກຄຳທີ່ຖືກມາຂໍໃຫ້ນ້ອງ ຄອງປະຄອງຢູ່ໃນຜ້າ ຜ້າທີ່ຜ້າທີ່ດິນເດີ ເຊື້ອທີ່ຈິງກິນນ້ຳໃໝ່ ຫົວອອກມາ ຈຸຂັງພະລັງບັນຍືນ ສາທຸ ລູບຫົວ ລູບຫົວຫຼານ. ຈົບພາຂວັນລະ ຈົບພາຂວັນທັງສອງ ນະ ຈົບໄດ້ໄໝ ເຖົ້າແກ່ທາງນີ້ດີ. ເອົາ ມື້ນີ້ກໍເປັນສັນວັນຊອບ ປະກອບງາມດີ ໄດ້ພ້ອມເຖົ້າພ້ອມແກ່ ພ້ອມພໍ່ພ້ອມແມ່ ມາທຳນາບາສີ ພ້ອມເຈົ້າ ມີພວກຜູ້ເຖົ້າຜູ້ຊາວງາມ ຜູ້ທີ່ຕາມນຳພໍ່ແມ່ ເພິ່ນໄດ້ໄປກ່າວຕ້ານວານກັນ ມາແຕ່ງພາຂວັນ ມີແກງພັນແລະດອກໄມ້ ທຽນທູບໃຕ້ໄວ້ບູຊາ ມີເຂົ້າແດງນ້ຳຫອມ ເຂົ້າອົ້ມເຂົ້າຕົ້ມເຕັມຕິບ ເຂົ້າປາດເຕັມຕິບຂັນ ມີໝູມາແລະຕົ້ມໄກ່ຕິບເຂົ້າໃໝ່ເອົາມາ ມາລາຫອມມອງເຮົາ ນ້ຳກາແກ້ວກະຄຳທັນ ໃນພາຂວັນວ່າມີທຸກຢ່າງ ເຄື່ອງກິນມີທຸກແນວ ມີທັງພາວັນພ້ອມ ພາເຂົ້າເປັນລະດັບ ມີທັງເປັດໄກ່ຕົ້ມໝູຍ່າງຢ່າງດີ ມີທັງສຸລາເຫຼົ້າຂອງເມົາ ຕົ້ມກັນພານັ້ນແຫຼະ ກິນແລ້ວນ້ຳເມົາ ນ້ອງໃຫ້ອາຈານສີຍາຜູ້ສະຫຼາດ ມີວັດເວົ້າໂອຍໂອຍພວງ ເບິດເອື້ອຍເບິດນ້ອງ ເບິດຄົກເບິດຕາ ຈົ່ງປະກັນແກ້ວຈົ່ງໄດ້ທັງພວກກັນສາ. ຈັບເມຍ ເພິ່ນວ່າຈັບທາງເທິງເນາະ ເມຍຈັບຜົວຈັບທາງລຸ່ມ ຄືຊິແມ່ນເນາະແມ່ເຖົ້າເນາະ. ສຽງດີ ຮ້ອງສຽງດີໄດ້ມື້ນີ້ ແຕ່ວ່າໂຄສົກນີ້ຈັກຊິເປັນແນວໃດ ຄືເພິ່ນເວົ້ານະພີ່ນ້ອງ ຄືໂບຮານເພິ່ນວ່າ ອົດສາໄວ້ກິນຂ້າຊ້າງກິນ ອົດສາໄວ້ກິນລີງສານກະຕ່າຍ ອົດສາຟັງພິຕາໂຄສົກຜູ້ຮ້າຍຊ້ຳພໍ່ຜູ້ເພິ່ນດີເດີພີ່ນ້ອງເດີ. ເຈົ້າ ກໍບໍ່ເວົ້າຫຼາຍຢ່າງທີເນາະພີ່ນ້ອງເນາະ ຢູ່ທາງໃດເຈົ້າບ່າວເຈົ້າສາວ ຈັດມາແດ່ເດີ ຈັດມາແດ່ເດີ. ອາຈານຫຼອດ ປະຖົມມະເລີກ ເຈົ້າບ່າວເຈົ້າສາວ ຈັດມາ ຈັດມາ ເຈົ້າ ຄັນໃຫ້